ເປັນໂຮງແຮມ The River. ສະບາຍດີກັນເບິດສູ່ຜູ້ສູ່ຄົນ. ຕອນນີ້ເຮົາຢູ່ທີ່ທາງຂ້າງຂອງໂຮງໝໍມະໂຫສົດເນາະ. ຕອນນີ້ປ້າຍລົດເມໂຮງໝໍມະໂຫສົດ. ມື້ນີ້ກໍຊິພາທຸກຄົນອອກໄປທາງແຄມຂອງເນາະ, ອອກໄປເບິ່ງແຖວໂຄງການກັນເຈື່ອນເຟສ 2 ເນາະ. ກໍມີ FC ເຮົາຫຼາຍໆຄົນຄອມເມັນກັນເຂົ້າມາວ່າ ກັນເຈື່ອນເຟສ 2 ເປັນຈັ່ງໃດແລ້ວ ຄືບໍ່ເຫັນໄປຖ່າຍດົນແລ້ວເນາະ. ມື້ນີ້ເຮົາກໍຊິພາທຸກຄົນອອກໄປທາງນັ້ນເນາະ, ແຕ່ວ່າກ່ອນຊິອອກໄປກໍຊິພາທຸກຄົນເລາະເບິ່ງເລາະຊົມແຖວເຂດນີ້ກ່ອນເນາະທຸກຄົນ, ແຖວເຂດເພຍວັດນີ້ເນາະ. ດຽວພາທຸກຄົນໄປລ້ຽວຊ້າຍທາງເຂົ້າໄປສະຖານທູດຝຣັ່ງເນາະ. ພາທຸກຄົນມາເບິ່ງເສັ້ນທາງແຖວນີ້ກ່ອນເນາະ. ເຂົາເຈົ້າຕີເສັ້ນໃໝ່. ໂຕນີ້ເປັນຄາເຟເດີທຸກຄົນ, ຕຶກເກົ່າຄາເຟ. ໂອ້ ເຂົາເຈົ້າຕີເສັ້ນໃໝ່ເນາະ. ບ່ອນໂບດເນາະ, ທາງໜ້າເຮົາເປັນໂບດ ວັດພະມະຫາລືໄທ ນະຄອນຫຼວງວຽງຈັນ. ໂບດຄຣິສຕຽນ. ປູເສັ້ນທາງໃໝ່, ເສັ້ນທາງນີ້ກໍເປັນຕຶກໂຮງຮຽນເພຍວັດທຸກຄົນ, ໂຮງຮຽນມັດທະຍົມສົມບູນເພຍວັດເນາະ. ເປັນບັນຍາກາດວັນຈັນເນາະມື້ນີ້. ຕອນນີ້ກໍເວລາ 2 ໂມງທຸກຄົນ. ຈະພາທຸກຄົນລ້ຽວອອກໄປທາງນີ້ເນາະ, ລົງໄປເບິ່ງທາງນີ້. ດຽວເຮົາຊິພາທຸກຄົນລ້ຽວຊ້າຍຂຶ້ນໄປທາງວັດສີເມືອງເນາະ. ບໍ່ຄ່ອຍຂຶ້ນມາທາງນີ້, ພາທຸກຄົນຂຶ້ນມາເລາະຊົມເສັ້ນທາງນີ້ເລີຍ. ທາງໜ້າເຮົາກໍເປັນຫໍຫຼັກເມືອງເນາະ. ແລ້ວກະວັດສີເມືອງທຸກຄົນ ທາງໜ້າ ເຂດບ້ານສີເມືອງ. ຊ່ວງນີ້ກໍຢູ່ໃນລະດູການທ່ອງທ່ຽວ ຖືວ່ານັກທ່ອງທ່ຽວຊິອອກໄປທ່ຽວວັງວຽງເນາະຫຼາຍ, ທ່ຽວວັງວຽງເມືອງເຟືອງ ຊ່ວງອາກາດແບບນີ້ ແລ້ວກະຫຼວງພະບາງ. ອີກ 4 ມື້ເນາະທຸກຄົນ ກໍຊິເປັນບຸນທາດຫຼວງ ບຸນໃຫຍ່ປະຈຳປີຂອງນະຄອນຫຼວງວຽງຈັນລະ. ພາທຸກຄົນຂຶ້ນມາທາງທາດຂາວ. າຍຮ້ານຂະໜົມເນາະ ເມື່ອກີ້ ຮ້ານຂະໜົມຂາຍດີ. ກັບມາເນາະ ຈັ່ງຊິໄປແວ່ຊື້. ຂຶ້ນໄປກະເປັນບຶງຂະຫຍອງເນາະທຸກຄົນ. ພາທຸກຄົນລ້ຽວຂວາ. ພາທຸກຄົນອອກມາທາງຖະໜົນລຽບຂອງເນາະ. ເຮົາກໍຊິລ້ຽວຊ້າຍຂຶ້ນໄປທາງໂຮງແຮມແລນມາກ. ນີ້ເຂົາເຈົ້າຕີເສັ້ນເປັນເສັ້ນລົດຖີບລົດຈັກເນາະ. ໂອ້ ອັນນີ້ກໍຊິງ່າຍແດ່ສຳລັບລົດຈັກແລ່ນ ລົດຖີບລົດຈັກແລ່ນເລນນີ້ທຸກຄົນ. ດຽວມາເບິ່ງສະພາບນ້ຳຂອງເນາະທຸກຄົນ ປັດຈຸບັນ. ດຽວເບິ່ງບ່ອນນີ້ກ່ອນ. ໂອ້ ຕອນນີ້ນ້ຳລົງ. ເຂດນີ້ແຕ່ກ່ອນເຂົາເຈົ້າເຮັດສວນເຮັດໄຮ່ເດ້ບ່ອນນີ້. ນ້ຳຂຶ້ນມາຖ້ວມ ຍັງຖ້ວມຂັງຢູ່ບ່ອນນີ້. ດຽວໄປອີກຈຸດຕໍ່ໄປເນາະ. ຊ້າຍມືເຮົາກໍເປັນບ້ານພັກອາຊຽນທຸກຄົນ. ເປັນບ້ານພັກທີ່ຕ້ອນຮັບແຂກຕອນປະຊຸມອາຊຽນ 2009 ເນາະ. ເຮົາຊິເອົາລົດຂຶ້ນຢູ່ບ່ອນນີ້ເນາະ ແລ້ວກໍຊິໄຕ່ລຽບຂອງເລີຍ. ນີ້ເນາະທຸກຄົນ ທ່າບ່ອນນີ້ ທາງລົງບ່ອນນີ້ ເຂົາເຈົ້າລົງໄປເຮັດໄຮ່ເຮັດສວນຍາມນ້ຳລົງ. ຕອນນີ້ກໍຖືວ່ານ້ຳລົງແລ້ວ ເຂົາເຈົ້າກໍເລີ່ມກຽມພື້ນທີ່ແລ້ວເນາະ ລົງໄປເຮັດສວນຜັກຕ່າງໆ ບ່ອນນີ້. ດຽວຂີ່ຂຶ້ນໄປເທິງພຸ້ນທຸກຄົນ ພາໄປເບິ່ງກັນເຈື່ອນເຟສ 2 ເຂົາເຈົ້າປູຖະໜົນແລ້ວບໍ່ທາງ. ດິນທາງຂ້າງນີ້ເປັນດິນທີ່ເຂົາເຈົ້າກຽມໄວ້ເຮັດໂຄງການເນາະທຸກຄົນ. ຖືວ່າເປັນດິນທີ່ວ່າມີເຈົ້າຂອງເບິດລະແຖວນີ້. ມີໂຮງແຮມ ໂຮງແຮມແລນມາກເນາະ ເຂົ້າໄປທາງໃນກໍມີວັງປູ່ສີສຸດໂທ ທີ່ຫຼາຍຄົນເຂົ້າໄປກາບໄຫວ້. ເປັນໂຮງແຮມແລນມາກ. ເຂົາເຈົ້າລົງໄປຫາປາກັນຫຼາຍຂະໜາດ. ລົດມາຈອດມີແຕ່ລົດທີ່ເຂົາເຈົ້າລົງໄປຫາປາເດ້ ມັນມີເຮືອມີຫຍັງເນາະ. ປ້າ ທາງນັ້ນຫຍ້າຂຶ້ນເຕັມເລີຍ ທາງໄປກັນເຈື່ອນເຟສ 2. ດຽວຂີ່ໄປເບິ່ງກັນທຸກຄົນ. ເຂົາຍັງຊິຄູນດິນຂຶ້ນອີກບໍ່ນີ້? ມີດິນມາອີກ. ດຽວຂີ່ເຂົ້າໄປເບິ່ງເນາະ. ລຽບແຄມຂອງ ເຂົາເຈົ້າຍັງບໍ່ທັນປູເນາະທຸກຄົນ ຍັງບໍ່ທັນປູເສັ້ນທາງນີ້. ດຽວຂີ່ໄປເບິ່ງແຖວເຮືອເນາະ. ຫຍ້າຂຶ້ນໄວຂະໜາດ. ແຕ່ກັນເຈື່ອນໂຕນີ້ເຂົາເຈົ້າຄູນດິນຂຶ້ນສູງຂະໜາດ ເກືອບສ່ຳກັບເສັ້ນທາງຫຼັກ 4 ເລີຍ. ນ້ຳກໍຖືວ່າຢູ່ລະດັບຕ່ຳທຸກຄົນ. ພຸ້ນເນາະ ທາງອັນເປັນຝັ່ງໄທ. ຍາມແລ້ງເນາະ ປະມານເດືອນ 3 ເດືອນ 4 ໂຕຝັ່ງນັ້ນບ່ອນນີ້ເຂົາເຈົ້າກໍຊິລົງມາເຮັດເປັນເຕັນເປັນຫຍັງ ເປັນເຕັນ ແລ້ວກະເຮັດເປັນຮ້ານອາຫານ ບ່ອນທ່ອງທ່ຽວ ລົງຫຼິ້ນນ້ຳ ບ່ອນທ່າໂຕທາງໜ້າເຮົາທີ່ເຮົາເຫັນເນາະ. ພຸ້ນໂຕນັ້ນ ທາງຝັ່ງລາວ ທາງແນມເຫັນຕຶກເຫັນໂຮງແຮມຫຼາຍທາງ. ດຽວຂີ່ໄປຕໍ່ເນາະ ໄປເບິ່ງບ່ອນເຂົາຕໍ່ເຮືອທຸກຄົນ ບ່ອນເຂົາເຮັດເຮືອ ເຮືອລ່ອງນ້ຳເນາະ. ຕໍ່ໄປກໍຊິມີເຮືອຮ້ານອາຫານລ່ອງນ້ຳຂອງ. ຕອນນີ້ເຂົາເຈົ້າກຳລັງເຮັດຢູ່ເນາະ ຖືວ່າເປັນເຮືອໃຫຍ່ເລີຍ ສາມຊັ້ນ. ເຮືອໃຫຍ່ ຕອນນັ້ນມີສາມລຳເດ້ ເຂົາເຈົ້າເຮັດ ສອງລຳໜ້າຈະອອກໄປນຳໃຊ້ແລ້ວເນາະ ໜ້າຈະມີການໄປເປີດບໍລິການລະ. ໂຕນັ້ນຍັງຕົບແຕ່ງຢູ່ເນາະ ເປັນເຮືອແບບຄືຢູ່ທ່າລາດເລີຍເນາະ. ກໍບໍ່ໄດ້ໄປທ່າລາດດົນລະ. ດຽວໄປເບິ່ງຢູ່ໂຊນນັ້ນທຸກຄົນ ພາທຸກຄົນຂີ່ເລາະໂຊນນັ້ນທີ່ເຂົາເຈົ້າເຮັດກັນເຈື່ອນເຟສ 2 ເນາະ. ເຂດນັ້ນຊິມີໂຮງແຮມ ມີຫຼາຍໆຢ່າງ ໄປເບິ່ງກັນວ່າເຂົາເຈົ້າປູຫີນແລ້ວບໍ່ ວ່າປັດຈຸບັນເປັນຈັ່ງໃດແລ້ວເນາະ. ພຸ້ນ ທາງໜ້າເຮົາ ບ່ອນຕຶກໂຮງແຮມພຸ້ນ ດຽວໄປເບິ່ງກັນ. ນີ້ທຸກຄົນ ເຮົາຊິພາທຸກຄົນແວະເຂົ້າໄປເບິ່ງຢູ່ເຂດນີ້ເນາະ ຂີ່ລຽບຂອງບ່ອນ ມາເບິ່ງບ່ອນນີ້ເນາະ ເຂົາເຈົ້າເຮັດຟຸດບາດບ່ອນນີ້ ເຈົ້າເຮັດຟຸດບາດ ເຮັດເປັນສວນເນາະ ເຮັດຟຸດບາດສວນສາທາລະນະບ່ອນນີ້. ຕອນນີ້ກຳລັງປູຕົວໜອນເນາະ ຕອນ ໂອ້ ເປັນບ່ອນຈອດລົດເນາະ ບ່ອນເຫັນເຂົາເຈົ້າເຮັດເປັນຄັນກັ້ນລົດ. ກໍເປັນໂຮງແຮມ The River River Rose ໂຮງແຮມໃຫຍ່ເຕີບ. ໂອ້ ທາງມັນກະຍາກໆເລີຍ. ບໍ່ໄດ້ມາດົນເຕີບ. ກໍຊິບໍ່ໄດ້ບັນຍາຍຫຼາຍປານໃດທຸກຄົນ ໃຫ້ພາບບັນລະຍາຍເລີຍເນາະ ເສັ້ນນີ້. ເຂດນີ້ເຂົາເຈົ້າກໍລົງເສົາອັນນີ້ເນາະ ຕໍມໍຂອງເສົາໄຟເຍືອງທາງ. ທາງໜ້າເຮົາກໍເປັນໂຮງແຮມຄືກັນເນາະ The Riviera One River One Riviera ຕິ One Riviera ເນາະ. ຕໍ່ໄປເສັ້ນທາງນີ້ກໍຊິເປັນອີກເສັ້ນທາງໜຶ່ງເນາະ ທີ່ຊິມີຮ້ານຄ້າ ມີຫຼາຍໆຢ່າງເຂົ້າມາ ຫຼັງຈາກເຂົາເຈົ້າເຮັດຖະໜົນເສັ້ນນີ້ແລ້ວ. ທຸກຄົນ ກໍຊິມີຢູ່ປະມານນີ້ ສຳລັບຄລິບນີ້ ຖືວ່າມາໄກເຕີບລະ. ເຮົາກໍຊິຂີ່ກັບແລ້ວເນາະ ບາດນີ້ອອກຮ່ອມນີ້ກ່ອນ. ກໍຊິປະມານນີ້ເດີທຸກຄົນ ສຳລັບໃນຄລິບນີ້ເນາະ ພາທຸກຄົນມາຮອດນີ້ເນາະ ມື້ນີ້ມາເບິ່ງກັນເຈື່ອນເຟສ 2 ເຂດບ້ານສວນມອນ ບ່ອນປ່າໄມ້ລາວ ມາຮອດສວນມອນມື້ນີ້.